ເອົາ ສະບາຍດີພໍ່ແມ່ພີ່ນ້ອງເບິດທຸກຜູ້ທຸກຄົນເນາະ. ມື້ນີ້ມາໃຫ້ຄຳຮູ້ ຫຼື ຂໍ້ມູນສຳລັບຜູ້ໃດທີ່ຢາກມາເຮັດວຽກຢູ່ເກົາຫຼີເນາະ. ສິ່ງທີ່ຕ້ອງເອົາມາເຮັດວຽກຢູ່ເກົາຫຼີກໍຄືຄວາມອົດທົນເດີພີ່ນ້ອງ. ເປັນຫຍັງຕ້ອງເອົາຄວາມອົດທົນມານຳເນາະ? ຄວາມອົດທົນເປັນກຸນແຈສຳຄັນຂອງຄວາມສຳເລັດ. ຖ້າບໍ່ມີຄວາມອົດທົນ ແມ່ນຈະບໍ່ປະສົບຜົນສຳເລັດໃນໜ້າທີ່ການງານເນາະ. ອັນທີໜຶ່ງລະແມ່ນອົດທົນຕໍ່ຄອບຄົວ, ຍາດຕິພີ່ນ້ອງເນາະ, ຜູ້ເຖົ້າຜູ້ແກ່ ຄົນທີ່ເຮົາຮັກເນາະ. ເຮົາຈະຄິດຮອດຄິດເຖິງເຂົາຕະຫຼອດເວລາ. ເຂົາຈະຢູ່ແນວໃດ, ກິນແນວໃດ, ສຸຂະພາບເປັນແນວໃດເນາະ. ຢູ່ໄກກັນຕັ້ງຫຼາຍພັນກິໂລແມັດເນາະ, ໄດ້ແຕ່ຄິດຮອດຄິດເຖິງ, ເຮົາເຮັດຫຍັງບໍ່ໄດ້ເນາະ. ອັນນີ້ເຮົາຕ້ອງອົດທົນເທົ່ານັ້ນເນາະ, ເຖິງຈະຕັດສິນໃຈມາໄດ້ເນາະ. ອັນທີສອງ ລະແມ່ນອົດທົນຕໍ່ໜ້າທີ່ວຽກງານຂອງຕົນເອງເນາະ. ຄືວ່າເຖົ້າແກ່ມອບວຽກໃຫ້ແລ້ວເນາະ, ເຮົາຕ້ອງອົດທົນເຮັດໃຫ້ມັນໄດ້ເນາະ, ຕ້ອງສູ້ຊົນ, ໜັກປານໃດກໍຕ້ອງສູ້ຊົນ. ບາງບ່ອນຈະເບົາ ແລະ ງ່າຍໜ້ອຍໜຶ່ງເນາະ, ບາງບ່ອນຈະໜັກໜ້ອຍໜຶ່ງ, ບໍ່ຄືກັນເດີ, ແລ້ວແຕ່ແຕ່ລະນາຍຈ້າງ ແລະ ເຂດພື້ນທີ່ເນາະ. ຕ້ອງອົດທົນເທົ່ານັ້ນພີ່ນ້ອງ, ມັນຈະໜັກໜ້ອຍໜຶ່ງເນາະ, ແຕ່ວ່າເຮົາເອົາແຮງມາແລກເງິນເດ້ເນາະ, ກໍຕ້ອງສູ້ຊົນເທົ່ານັ້ນເນາະ. ອັນທີສາມລະແມ່ນອົດທົນຕໍ່ສະພາບແວດລ້ອມເນາະ. ສະພາບແວດລ້ອມຈະບໍ່ຄືຢູ່ບ້ານເຮົາເນາະ, ບາງມື້ກາງເວັນນີ້ຮ້ອນຈັດເນາະ, ບາດກາງຄືນມາລະໜາວສຸດຂີດເລີຍເນາະພີ່ນ້ອງ. ອັນນີ້ເຮົາກໍຕ້ອງອົດທົນໃຫ້ມັນໄດ້ເນາະ, ອົດທົນຕໍ່ສະພາບອາກາດ, ສະພາບແວດລ້ອມ ຫຼື ສະພາບອັນນ່າ ບ້ານເມືອງຂອງເຂົາເຈົ້ານີ້ເນາະ. ການປ່ຽນແປງຊີວິດການເປັນຢູ່ຂອງຄົນນີ້ ເຮົາຕ້ອງເຂົ້າກັບສະພາບໃຫ້ມັນໄດ້ເນາະ. ອັນນີ້ຄວາມອົດທົນ ເຮົາຕ້ອງອົດທົນເທົ່ານັ້ນ, ມີຫຍັງເຮົາກໍຕ້ອງອົດທົນ ແລະກໍໃຈເຢັນໆໄວ້ເນາະ. ແລະ ອັນດັບສຸດທ້າຍລະແມ່ນອົດທົນຕໍ່ເພື່ອນຮ່ວມງານເນາະທຸກຄົນ. ເຮົາຈະມາໃນທິດທາງທີ່ຕ່າງກັນເນາະ, ບາງຄົນມາຈາກທິດເໜືອສຸດ, ບາງຄົນມາພາກກາງ, ບາງຄົນມາພາກໃຕ້, ມາຢູ່ມາເຮັດວຽກນຳກັນ. ເຮົາຕ້ອງມີຄວາມອົດທົນເນາະ, ມີຫຍັງຄ່ອຍເວົ້າຄ່ອຍຈານຳກັນ, ກິນນຳກັນ, ຢູ່ນຳກັນ, ໃຊ້ເຫດແລະຜົນເທົ່ານັ້ນເນາະ. ໃຊ້ເຫດແລະຜົນເທົ່ານັ້ນ, ເຮັດໃຫ້ມັນເກີດດອກອອກຜົນ, ຊ່ວຍກັນເຮັດວຽກໃຫ້ມັນປະສົບຜົນສຳເລັດ, ຊ່ວຍກັນກ້າວໜ້າໄປຂ້າງໜ້າເນາະ. ຢ່າຈະປະຜູ້ໜຶ່ງຢູ່ທາງຫຼັງ ແລ້ວພາກັນໄປທາງໜ້າຫັ້ນບໍ່ໄດ້ເນາະພີ່ນ້ອງເນາະ. ຕ້ອງມານີ້ແລ້ວຕ້ອງເປັນຄອບຄົວດຽວກັນ, ມາຢູ່ມາກິນນຳກັນເນາະ. ອັນມີຫຍັງກໍຄ່ອຍເວົ້າຄ່ອຍຈາ, ຄ່ອຍຫາເຫດແລະຜົນມາໃຫ້ມັນຖືກຕ້ອງເນາະ, ມາແກ້ໄຂບັນຫາຊ່ວຍກັນ. ເຮົາຕ້ອງໃຈເຢັນໄວ້, ຖ້າມີບັນຫາຫຍັງໃນມື້ນີ້ ເຮົາຢ່າຟ້າວຕັດສິນໃຈ, ໃຫ້ກັບໄປຄິດກ່ອນ, ຫາເຫດຫາຜົນ, ອົດທົນ, ຍືດໄລຍະເວລາໄປໜ້ອຍໜຶ່ງເນາະ, ໄປສັກພັກໜຶ່ງແລ້ວ ເຮົາຈະໄດ້ເຫດໄດ້ຜົນມາ ແລ້ວມາແກ້ໄຂໃຫ້ໄດ້ເນາະ. ອັນນີ້ຢ່າໃຫ້ຮີບຕັດສິນໃຈເດີ. ກໍລະນີມີບັນຫາເກີດຂຶ້ນຫຍັງມາ ເຮົາຟ້າວຕັດສິນໃຈມາລະແມ່ນ ຖ້າຜິດຂຶ້ນມາເດ້ ແກ້ໄຂບໍ່ໄດ້. ສະນັ້ນເຮົາຕ້ອງໃຊ້ເຫດແລະຜົນ, ອົດທົນ, ຄ່ອຍອົດຄ່ອຍອອມ, ຄ່ອຍຢູ່ຄ່ອຍກິນນຳກັນ, ພາກັນກ້າວໄປຂ້າງໜ້ານຳກັນເນາະ. ອັນນີ້ຝາກເຖິງຄົນທີ່ຢາກຈະມາ ຫຼື ຄົນທີ່ມາແລ້ວເນາະ, ຖ້າເບິ່ງຄລິບນີ້ແລ້ວກໍຮອດສຸດທ້າຍກໍຢ່າລືມກົດໄລ ກົດແຊ ກົດຕິດຕາມ ເພື່ອເປັນກຳລັງໃຈໃຫ້ແດ່ເດີ. ຈະເຮັດຄລິບໃໝ່ຕໍ່ໜ້າທີ່ມີປະໂຫຍດໃຫ້ທຸກຄົນໄດ້ຮັບໄດ້ຊົມນຳກັນອີກເທື່ອໜຶ່ງ. ຂໍຂອບໃຈ.